ລາກເຈົ້າກໍລາກບໍ່ໄດ້ແລ້ວ. ຄິດວ່າບໍ່ແມ່ນກ່ຽວກັບລູກສູບນະ ຄັນແນວອື່ນນີ້ເຮົາແມ່ນພໍສ້ອມໄດ້ ພໍແກ້ໄຂໄດ້. ບໍ່ໄດ້ລະ ຈັກລັອກ ຈັກລັອກແລ້ວບໍ່? ນີ້ລະກໍຊິມ້າງອອກ ມັນຕ້ອງໄດ້ໄປແທກເອົາ. ໄດ້. ເປັນຫຼຸມເປັນບໍ່. ໃນເສັ້ນທາງລັດ ທາງຜ່ານທາງທົ່ງນາ ຢູ່ເຂດເມືອງສາມັກຄີໄຊ ທາງລັດໄປທາງພູສະພອງ ບ້ານພອກໃຕ້ ຢູ່ທາງໄຮ່ທາງນາ. ກະເສັ້ນທາງກະຊິຢາກເປັນຫຼຸມເປັນບໍ່ຫຼາຍ ກາງຄືນນີ້ຢາກຍາກ. ສະບາຍດີພີ່ນ້ອງ ຕອນແລງເນາະ ພົບພໍ້ກັນກັບພໍ່ເງິນ ກະຊິໄປຮັບເອົານ້ອງຊາຍເພິ່ນ. ເພິ່ນໂທມາແຕ່ເຊົ້າແຫຼະ ວ່າໃຫ້ໄປຮັບເອົາເພິ່ນຢູ່ ອັນນີ້ກະຈາກບ້ານມາໄກເດ້ ເພິ່ນຊິຈູງລົດກະບໍ່ໄຫວ ກະເລີຍວ່າໂທໃຫ້ໄປຮັບ. ເພິ່ນໄປດຳນາຊ່ວຍແມ່ເຖົ້າພໍ່ເຖົ້າເພິ່ນ ແລ້ວກະລົດເພ. ລົດເພແລ້ວມັນສະຕາດບໍ່ໄດ້ບໍ ເພິ່ນວ່າຕິດບໍ່ໄດ້ ກະເລີຍວ່າຂໍຄວາມຊ່ວຍເຫຼືອໃຫ້ໄປຮັບເອົາເພິ່ນຕອນແລງນີ້. ໂທມາແຕ່ເຊົ້າແລ້ວ ແລ້ວກະຕອນທ່ຽງເພິ່ນກະໂທນຳເຕີມ. ຖ້າບໍ່ຮູ້ເສັ້ນທາງນີ້ ມັນຊິເປັນຮູບແບບໃດເດ້ ດົນແລ້ວກະບໍ່ໄດ້ມາທາງ ເປັນເສັ້ນທາງລັດແດ່. ໄປທາງສີວິໄລມັນກະໂຄ້ງໄກໂພດທາງນະ. ໂອ້ ແຕ່ແນ່ຢູ່ຝົນບໍ່ໄດ້ຕົກ. ທາງນີ້ເພິ່ນກະດຳນາບໍ່ທັນແລ້ວກະມີ ຄືກັບທາງບ້ານເຮົາ. ໂອ້ ໂຫດເດ້. ທາງທີ່ທົ່ງນາ. ເປັນແນ່ແລ້ວວ່າຝົນຢຸດຕົກນະ ຄັນຝົນບໍ່ຢຸດຕົກນີ້ບໍ່ໃຫ້ເວົ້ານ້ຳນີ້. ເອົາ ເສັ້ນທາງ ຫຼາຍບ່ອນຢູ່ ຫ້ວຍ ໂອ້ ທ້າທາຍຂະໜາດທຸກຄົນເລີຍ ເພາະວ່າທາງນີ້ມັນເປັນທາງລັດ ມັນໄປມໍ່ແດ່ ກະເລີຍວ່າຢາກຂີ່ລົດມາທາງນີ້. ຄັນວ່າໄປທາງພຸ້ນກະປະມານຢູ່ 5-6 ຫຼັກ ຫຼືວ່າ 5-6 ກິໂລນະ. ເອົ້າ ມາຮອດນີ້ມີສອງແຍກສາມແຍກ ໄປທາງໃດແທ້ບັດນີ້? ມີຫຼາຍແຍກ ບໍ່ຈັກຊິໄປແລ້ວ. ເອົາໄປທາງນີ້ກ່ອນ ຈັກມັນສອດໄປຮອດໃສ. ໄປມົ້ວເລີຍເດີ. ຈັກມັນຊິຮອດໃສເດ. ໄປ ໄປຢູ່ກໍມີ. ໂອ້ ນີ້ມີທົ່ງນາ ທາງໂຄ້ງໄປພຸ້ນອີກ. ໂອ້ໂຕ ທ້າທາຍໂພດເນາະ ທາງ ອຶບ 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 ທາງກໍຍາກລຳບາກ ຍູ້ບໍ່ໄດ້ແລ້ວທາງນີ້ ທາງປູຢາງພຸ້ນ ແວ່ນມັນລັອກແຫຼະ ສູບແວ່ນມັນ. ທາງນີ້ມັນກໍຄັກໂພດ. ໂອ້ ໄດ້. ໂອ້ ໄປໄດ້ບໍ່ເຮົາບາດນີ້? ເສັດບາດນີ້. ໂອ້ ມັນຊິທຳໄດ້ພີ່ນ້ອງເອີຍ. ຂ້ອຍລະຄິດວ່າບໍ່ແມ່ນກ່ຽວກັບລູກສູບນະ ຄັນແນວອື່ນນີ້ເຮົາແມ່ນພໍສ້ອມໄດ້ ພໍແກ້ໄຂໄດ້. ອັນນີ້ມັນເປັນນຳລູກສູບນຳແວ່ນມັນ ເຮັດບໍ່ໄດ້ແຫຼະ ຍອມສອຍບໍ່ໄດ້ ມີແຕ່ໃຫ້ຮ້ານສ້ອມແປງເພິ່ນ. ໂອ້ ບ່ອນນີ້ມີຫ້ວຍເວີຍ. ໂທ້ ຫາກັບໄດ້ໄປຄັ້ງແລກໄປທາງນີ້. ເອົາ ຫ້ວຍນີ້ນ້ຳໄຫຼມາແຕ່ພູ ຈັກຫ້ວຍຫຍັງເຂົາເອີ້ນ. ຄັນວ່າບໍ່ແມ່ນລູກສູບນະ ພໍແປງໄດ້. ອັນນີ້ມັນກ່ຽວກັບລູກສູບນີ້ ໃຄແນ່ຢູ່ດອກ ລົດພວກເຈົ້າເບົາ. ເອົາແລ້ວ ເອົາແລ້ວ. ໂອ້ ມາໂຫດແທ້. ເອົາແລ້ວ ໂອ້ ໝຸນແຕ່ລໍ້ ບໍ່ໄຫວດອກ. ໄປ ໄປກ່ອນ. ໂອ້ ກະຍ້ອນລົດນີ້ຈົນເພ. ເປັນຕາເລີຍ. ໄປ ຈູງໄປ. ໂອ້ ເອີຍ ຂ້ອຍກະຊິບໍ່ມາດອກ. ໄປ ທາງກວ້າງເລີຍບໍ່ ຊິຍູ້ເລີຍ. ບ່ອນຢຽບກະບໍ່ມີ ອັນນີ້ ບ່ອນຊິທຳນີ້ ເຄິ່ງເດ້. ນະ ມັນຈະງ່າຍນີ້. ບາງຄົນຈຶ່ງທຳພຽງງ່າຍ ລົດເຈີບແອງເບກແງ່ເຮົາງ່າຍ. ເມຍຊ້ອນທ້າຍເລີຍບ່ອນນີ້. ໄປ ຄຶ່ງດີໆເດ້ເຈົ້າ ເຈົ້າຄຶ່ງບໍ່ດີໄປບໍ່ໄດ້ເດ້. ຊິຮອດຮ້ານສ້ອມແປງມັນບໍ່ແມ່ນຊິງ່າຍໆ. ໃສ່ຍົງເຈີນບໍ່ກລາງເອີຍ ໄອ້ຖືສາມດອກບໍ່ກລາງ ຕາມໄປເລີຍ. ເບິ່ງລົດແດ່ພໍ່ໃຫຍ່ ບໍ່ຮູ້ວ່າມັນເປັນນຳໂຕໃດ ເປັນນຳແບນມັນບໍ່ ຫຼືຈັ່ງໃດ? ຢ້ານວ່າມັນເປັນນຳໂຕໃດ? ມັນເປັນຈັ່ງໃດ? ມັນຕິດ ພໍ່ໃຫຍ່ລອງຕິດລອງເບິ່ງກ່ອນ. ຕິດດັງຢູ່ບໍ່? ບໍ່ດັງ ບໍ່ດັງ ຕິດບໍ່ດັງ ຕິດ ບໍ່ໄດ້ລະຈັກລັອກ ຈັກລັອກແລ້ວບໍ່? ຈັກບໍ່ລົງລະຈັກລັອກ. ແຫວນມັນອັນນີ້ບໍ່? ຄັນວ່າປ່ຽນເທົ່າໃດ ຄັນໃສ່ຕົວໃໝ່? ຈັກລັອກມັນກໍທ້າຍນີ້ລະ ສູບແຫວນນີ້ລະ. ໂດຍ ເທົ່າໃດສູບແຫວນມາ? ສູບແຫວນມັນ 350,000. 350,000. ຖ້າພວກເຈົ້າມາຊື້ໃສ່ເອງກໍໄດ້ ຊິປະກອບໃຫ້. ເຂົາບໍ່ໄດ້ວ່າເອົາກຳລອກກຳໄລໄດ້ ເວົ້າແຕ່ຊື້ມາໃສ່ຫັ້ນ 350,000 ສູບແຫວນຫັ້ນ. ຄ່າມືກໍໄດ້ຕ່າງອີກ ຫຼືວ່າ 50 ບໍ່ 100,000 ຄ່າເຂົາປະກອບໃຫ້ ຫຼືວ່າເຈົ້າຊິໄປຄວນເອົາບໍ່? ຄັນໄປຄວນເອົາຫັ້ນ 250,000. ຢາກໃຫ້ມັນດີກໍຢາກໃຫ້ມັນແບບວ່າໃສ່ຕົວໃໝ່ຫັ້ນແຫຼະ. ໃສ່ຕົວໃໝ່ແລ້ວພວກເຈົ້າຊື້ເອງກໍໄດ້. ແລ້ວພວກເຈົ້າຊິບໍ່ເຊື່ອນະ ຄັນວ່າພວກເຈົ້າຊິໄປໃສ່ເອງ ແລ້ວກໍຊິມ້າງອອກ ມັນຕ້ອງໄດ້ໄປແທກເອົາ. ອໍ ຊິໄປຊື້ມາໃສ່ແລ້ວບໍ່ໄດ້ ອີ່ມ ມັນບໍ່ຄືກັນ ຂໍ້ບໍ່ຄືກັນ. ມັນມີໂຕສັ້ນໂຕຍາວ ສູບແຫວນ. ອໍ ຊັ້ນ ສຳຄັນມັນຄືຂໍ້ວຽງ. ແຕ່ຕົວນີ້ມ້າງອອກແລ້ວເຈົ້າໄປຄວນເອງ. ຫຼືວ່າຊິໄປຄວນບໍ່ ຫຼືວ່າຊິຊື້ມາໃສ່ໃໝ່ບໍ່? ມາ ອັນນີ້ຄືເຮົາ ລູກມາຮອດຮ້ານຊ່າງແລ້ວ ມີແຕ່ສຸດແລ້ວແຕ່ຊ່າງເລີຍ ມີແຕ່ປະກອບ ຊິເຮັດໃຫ້ ໃຫ້ ໂດຍ ເຮັດໃຫ້ ໂດຍ. ຄັນວ່າມື້ນີ້ບໍ່ທັນນະ. ໂດຍ ໂດຍ ບໍ່ທັນ ມື້ອື່ນ ມື້ອື່ນນີ້ທັນຢູ່ບໍ່? ມື້ອື່ນ ມັນລັອກແລ້ວ ຢ້ານບໍ່ລົງແລ້ວ. ໂດຍ ມັນລັອກ ລັອກແລ້ວ. ໂດຍ ມື້ອື່ນຫັ້ນຊິທັນ ເພາະວ່າມື້ນີ້ບໍ່ທັນແລ້ວ. ໂດຍ ໂອ້ຍ ລີ້ນມັນເບິດ ໂດຍ ໂຕນ້ຳຈະໄດ້ຄືເກົ່າ. ລອງເບິ່ງຫັ້ນ ຈະໄຂເບິ່ງລີ້ນຈະຫັ້ນ ໄຂບໍ່ໄຂກໍບໍ່ມີນະ. ບໍ່ມີ ມັນລັອກໄປ ລີ້ນບໍ່ຫຼາຍ ນະ ເບິ່ງມັນໜ້ອຍດຽວ. ແມ່ ມີແຕ່ໃຫ້ພໍ່ໃຫຍ່ຫັ້ນ ເພິ່ນວ່າ ເຖິງຄ່າໝໍ້ຄ່າມືປະມານເທົ່າໃດ? ຮະ ເບິ່ງເດີ 350,000 ເນາະ 350,000 ເອົາ 500,000 ຊະ. ມັນຕ້ອງໄດ້ຖ່າຍດອກຢາງອີກ ບາງເທື່ອກໍໄດ້ຖ່າຍໂຊກາມເດີ ອັນນີ້ນະ ເວົ້າຄວາມຈິງ. ມັນບາງເທື່ອກໍໄດ້ບົດຫົວສຸປັບ ຄັນມັນລັອກລະ ຫົວຂາຕັກກະແຕນ ໂຕມັນເຕະ ມັນ ຄັນເຮົາປ່ຽນແລ້ວມັນຕ້ອງດັງກວ່າໃດ. ຊື້ມາຊື້ເອງ ມາເອົາຕົວນີ້. ຄັນວ່າເຈົ້າໄປຊື້ເອງຫັ້ນ ຄັນເຈົ້າໄປຊື້ເອງ ເຈົ້າມາຕອນເຊົ້າ ສົມມຸດວ່າ ໂດຍ ໄຂແລ້ວໄປຊື້ເອົາ. ໂດຍ ປະກອບມັນບໍ່ຍາກ ຄາວດຽວ ກໍປະກອບໃຫ້ມັນບໍ່ຍາກ ແຕ່ໄຂອອກໄປແລ້ວກໍຈະໄປແທກເອົາເອງ ແລ້ວມາຊື້ໃສ່. ໂດຍ ໂດຍ ມີແຕ່ຊິໃຫ້ຊ່າງປະກອບໃຫ້ມື້ອື່ນ. ໂດຍ ຊິປະກອບໃຫ້. ໂດຍ ໂດຍ ຄວາມຈິງວ່າມັນເສຍຕົວໃດ ເສຍຕົວໃດ ເຮົາຈະຮູ້ຈັກ. ໂດຍ ມັນບໍ່ຢາກໂກງກັນ. ໂດຍ ແມ່ນບໍ່ລະ? ໂດຍ ໂດຍ ພໍ່ ໂດຍ ໂກງກັນກໍບໍ່ດີ ຄົນບ້ານພອກນີ້ຕົ້ມຂ້ອຍຫຼາຍລະ ລວມເປັນເງິນ 2-3 ແສນລະ. ຂ້ອຍຍັງບໍ່ທັນໄດ້ນຳ ຂ້ອຍບໍ່ມີເວລານຳ. ໂອ້ ແບບວ່າເພິ່ນມາສ້ອມແລ້ວເພິ່ນບໍ່ໃຫ້ເງິນບໍ່? ແບບຕິດໜີ້. ຕິດໜີ້ໃຫ້ເຄິ່ງໜຶ່ງ ຍັງເຄິ່ງໜຶ່ງ ມັນເປັນຈັ່ງຊັ້ນ ຍັງຫຼາຍ. ໂດຍ ໂດຍ ພໍ່ ໂດຍ ຂ້ອຍກໍກະບໍ່ໄດ້ ຂ້ອຍກໍຖິ້ມໄປ ກໍຫຼາຍຄົນຢູ່. ໂດຍ ໂດຍ ນີ້ເຮົາເຮັດແບບເບິ່ງຄວາມຈິງ ຄືຜົວເຂົາອີ່ສັງ ຄົນສະຫວັນດອກ ຜົວເພິ່ນຫັ້ນ ບັກອີ່ສັງ ມາແປງແລ້ວຂ້ອຍ ມັນກໍຊື້ໃສ່ເອງ ລົດມັນ ລົດມັນຊື້. ໂອ້ຍ ໂອ້ ມາໄທບ້ານບໍ? ມັນມາຊື້ໃສ່ເອງ ເປັນກະບອກດຽວ ມັນຊື້ໃສ່ເອງເບິດ ຂ້ອຍມີແຕ່ຜູ້ປະກອບເຂົາ ແຕ່ມັນເປັນ 150,000. ໂດຍ ໂດຍ ມີແຕ່ລົດປະຢູ່ນີ້ ມື້ອື່ນນີ້ຊິມາໃໝ່. ໂດຍ ໂດຍ ທຸກເຂົາໂລດ ມື້ອື່ນແລ້ວກໍຈະມາ ແລ້ວກໍເພື່ອຂ້ອຍມີເວລາຂ້ອຍຊິມາຫາ ແລ້ວພວກເຈົ້າໄປຊື້ເອົາໂລດ ມາປະກອບໃສ່. ໂດຍ ໂດຍ ພໍ່ ໂດຍ ໂດຍ ຂອບໃຈ ຂອບໃຈ. ໂດຍ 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 ນະ. ມາຮອດເຮືອນ ເພິ່ນຍ່າງເມືອບັດນີ້ ຄືທີ່ຊ່າງເພິ່ນເວົ້າແຫຼະພີ່ນ້ອງ ລົດເພິ່ນແມ່ນສູບແບນມັນລັອກແລ້ວ ໄດ້ເສຍເງິນຫຼາຍແລ້ວເພິ່ນ. ມື້ອື່ນບໍ່ເງິນກໍຊິໄດ້ດຳນາ ມີແຕ່ຊິໄປຂອບຊ່າງເພິ່ນ ວ່າໃຫ້ເພິ່ນເຮັດແນວໃດກໍສຸດແລ້ວແຕ່ເພິ່ນ.